ໃນຍຸກແຫ່ງເຕັກໂນໂລຊີ ແລະ ຂໍ້ມູນຂ່າວສານ, ວຽກງານຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ຫັນປ່ຽນໄປສູ່ຄວາມທັນສະໄໝ. ໃນນັ້ນ, ລະບົບກ້ອງວົງຈອນ CCTV ແລະ ສາຍດ່ວນ 1191 ໄດ້ກາຍມາເປັນເຄື່ອງມືອັນສຳຄັນ ແລະ ເປັນຕາທິບໃຫ້ແກ່ເຈົ້າໜ້າທີ່ກຳລັງປ້ອງກັນຄວາມສະຫງົບ ໃນການສະກັດກັ້ນ, ຕິດຕາມເຫດການ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ໃນສັງຄົມຢ່າງທັນການ. ເຊິ່ງຜ່ານມາ, ການຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະ 1 ປີຜ່ານມາ, ກົມຕຳຫຼວດຄວບຄຸມລະບົບກ້ອງວົງຈອນປິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສາມາດສ້າງຜົນງານອັນພົ້ນເດັ່ນ, ໂດຍສະເພາະແມ່ນການຕິດຕາມເຫດການ ແລະ ຄົ້ນຄວ້າເປົ້າໝາຍຕ່າງໆ ໄດ້ 138 ເລື່ອງ. ພັນເອກ ສົມພຽນ ມີທາຮັກ ຫົວໜ້າກົມຕຳຫຼວດຄວບຄຸມລະບົບວົງຈອນປິດ ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບໃນວັນທີ 4 ມິຖຸນາ ປີ 2026 ວ່າ, ໃນໄລຍະ 1 ປີຜ່ານມາ, ກົມຕຳຫຼວດຄວບຄຸມລະບົບວົງຈອນປິດ ໄດ້ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດນາຍ ແລະ ພົນຕຳຫຼວດໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ພ້ອມທັງຕັ້ງໜ້າເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະຕະຫຼອດ 24 ຊົ່ວໂມງ, ໂດຍສາມາດຮັບແຈ້ງເຫດສຸກເສີນຜ່ານສາຍດ່ວນ 1191 ໄດ້ທັງໝົດ 9,078 ສາຍ, ໃນນີ້ອຸບັດຕິເຫດ 474 ສາຍ, ມົ້ວສຸມສິ່ງມຶນເມົາຢາເສບຕິດ 144 ສາຍ, ອາລະວາດຄອບຄົວ 169 ສາຍ, ຄ້າຂາຍຢາເສບຕິດ 43 ສາຍ, ອັກຄີໄພ 12 ສາຍ, ຫຼິ້ນການພະນັນ 22 ສາຍ, ສໍ້ໂກງ 31 ສາຍ, ກຸ່ມແກ້ງກວນເມືອງ 37 ສາຍ, ຄາດຕະກຳໜຶ່ງສາຍ, ທຳຮ້າຍຮ່າງກາຍ 16 ສາຍ, ຂົ່ມຂູ່ສີ່ສາຍ, ປຸ້ນຊັບ 20 ສາຍ, ລັກຊັບ 38 ສາຍ, ຊິງຊັບ 16 ສາຍ, ງັດແງະລົດໜຶ່ງສາຍ, ຂໍຄຳປຶກສາ, ສອບຖາມ ແລະ ຂໍຄວາມຊ່ວຍເຫຼືອ 413 ສາຍ, ໄດ້ປະສານສົມທົບກັບສັ່ງການໄປຍັງ 19 ສະຖານີໃນແປດຕົວເມືອງ ເພື່ອແກ້ໄຂເຫດການໄດ້ 471 ຄັ້ງ, ອອກເຄື່ອນໄຫວລາດຕະເວນ 3,667 ຄັ້ງ ແລະ ສາມາດຕິດຕາມແກ້ໄຂເຫດການຄົ້ນຫາເປົ້າໝາຍ 138 ເລື່ອງ, ອຸບັດຕິເຫດ 63 ເລື່ອງ, ລັກຊັບ 38 ເລື່ອງ, ຊິງຊັບ 16 ເລື່ອງ, ທຳຮ້າຍຮ່າງກາຍສອງເລື່ອງ, ງັດແງະລົດໜຶ່ງເລື່ອງ ແລະ ເປົ້າໝາຍອື່ນໆ 18 ເລື່ອງ. ພ້ອມທັງໄດ້ດຳເນີນການກວດກາສ້ອມແປງຕູ້ເຕືອນໄພໄຟອຳນາດ 295 ຈຸດ, ຕູ້ສາຍຕໍ່ສາຍ 61 ຈຸດ, ປ້າຍບ້ານເສັ້ນທາງ 26 ຈຸດ ແລະ ສ້ອມແປງກ້ອງວົງຈອນປິດສະຖານີ 22 ຄັ້ງ ເພື່ອຮັບປະກັນໃຫ້ລະບົບກ້ອງວົງຈອນປິດ 1,152 ໜ່ວຍ ແລະ ກ້ອງຕູ້ຍາມ 40 ຈຸດ ເຄື່ອນໄຫວໄດ້ຢ່າງມີປະສິດທິພາບ. ທິດທາງແຜນການໃນຕໍ່ໜ້າ, ສືບຕໍ່ສຸມໃສ່ແກ້ໄຂບັນຫາລະບົບໂທລະພາບວົງຈອນປິດທີ່ເປ່ເພໃນປັດຈຸບັນ, ເຊິ່ງມີສາເຫດມາຈາກລາຍເຊັນໝົດອາຍຸ, ລະບົບເຄືອຂ່າຍເກົ່າ ແລະ ຂາດງົບປະມານ, ໂດຍຈະເລັ່ງປ່ຽນຖ່າຍອຸປະກອນທີ່ຊຸດໂຊມ ເຊັ່ນ ແຜ່ນພາບ, ໝໍ້ໄຟສຳຮອງ ແລະ ສາຍສັນຍານຕ່າງໆ, ພ້ອມທັງສະເໜີຂັ້ນເທິງຍົກລະດັບລະບົບຊອບແວໄປເປັນໂປຣແກມເບິ່ງກ້ອງ, ຍົກລະດັບລະບົບກ້ອງຖ່າຍປ້າຍທະບຽນລົດໃຫຍ່ ແລະ ຍົກລະດັບລະບົບເຄືອຂ່າຍໃຫ້ມີຄວາມທັນສະໄໝຍິ່ງຂຶ້ນ, ສືບຕໍ່ພັດທະນາໂຄງຮ່າງພື້ນຖານ, ແຜນຜັງລວມທາງດ້ານເຕັກນິກ ແລະ ການຄຸ້ມຄອງຈັດຕັ້ງໃຫ້ມີປະສິດທິພາບ, ພ້ອມທັງເຮັດບົດລາຍງານສະເໜີຂັ້ນເທິງ ເພື່ອຕິດຕາມກ້ອງວົງຈອນປິດເພີ່ມເຕີມໃນຈຸດທີ່ສຳຄັນ ແລະ ຈຸດຫຼໍ່ແຫຼມໃນແປດຕົວເມືອງພາຍໃນນະຄອນຫຼວງວຽງຈັນ ຈຳນວນ 415 ໜ່ວຍ ຕາມແຜນການທີ່ວາງໄວ້ໃຫ້ສຳເລັດ.